ເຮົາໂກງນ້ອງ ເຮົາໂກງຈັ່ງໃດ? ນ້ຳມັນລົດເຮົາໃສ່ເອງເນາະ ເຮົາບໍ່ໄດ້ຫັກເງິນຈາກອ້າຍເພິ່ນໃຫ້ນ້ອງເນາະ ເຮົາໃສ່ເອງ ເຮົາບໍ່ໄດ້ຫັກ. ກໍຄືເຮົານະບໍ່ມີແບບວ່າບັນຊີສ່ວນຕົວເນາະ ຕ້ອງອາໄສບັນຊີເຂົານະ ຕ້ອງອາໄສອັນບັນຊີເຂົາມາຕະຫຼອດເນາະ. ທຸກຄັ້ງທີ່ວ່າມີ FC ຝາກເງິນມາໃຫ້ນ້ອງໆເນາະ ກໍຕ້ອງອາໄສບັນຊີເຂົານະ. 1,000 ກະ 1,000 ບາດກະໄດ້ແຕ່ 650,000 ກີບ ນີ້ ໄດ້ຊ່ຳນີ້ທຸກຄົນເອີຍ. ກະບໍ່ຮູ້ວ່າເຂົາຫັກເທົ່າໃດເນາະ ບາງບ່ອນຫັ້ນໄດ້ເທົ່າໃດເນາະ ແຕ່ບາງຮ້ານຫັ້ນນະເນາະ ແຕ່ວ່າເຮົາໄດ້ແຕ່ເທົ່ານັ້ນແຫຼະທຸກຄົນ. 1,300,000 ຄືເຮົາຫັກເນາະ ເພາະວ່າ 2,000 ບາດເດ້ເນາະ ເຮົາຫັກ 1,300,000 ສ່ວນທີ່ເຫຼືອຄືໃຫ້ນ້ອງ ຊື້ຂອງກິນມາໃຫ້ນ້ອງເນາະ ຍັງເຫຼືອ 3,000 ບາດ. ຈຳນວນເງິນກະ 3,000 ບາດ ກະ 1,950,000 ກີບເນາະ ແລະກະຊື້ໄກ່ໃຫ້ນ້ອງມາໂຕໜຶ່ງ 150,000 ແລະກະຊື້ປາແຫ້ງໃຫ້ນ້ອງສອງຖົງ 100,000 ຖົງໜຶ່ງ 50,000 ເນາະ ແລະກະຊື້ບັດໂທລະສັບໃຫ້ນ້ອງອີກ 50,000 ໃຫ້ FC ລົບເອົາເອງເນາະ. ອັນນີ້ຄົນເນາະ ໜ້າມີສິວເນາະ ມາຫານ້ອງຍິ້ມຫວານຄືເກົ່າທຸກຄົນເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ. ສະບາຍດີຕອນເຊົ້າ ສະບາຍດີ FC ແດ່ນ້ອງໂຊ. ບໍ່ໄດ້ໄປໃສບໍ່? ກິນແລ້ວເຂົ້າ? ຍັງ. ໂອ້ ຍັງບໍ່ໄດ້ກິນເນາະ. ກະຊິມາຂໍໂທດ FC ທຸກຄົນເລີຍເນາະ. ຂໍໂທດຫຼາຍໆເນາະ ທີ່ວ່າ ທີ່ອັນເຮົາອັນບໍ່ໄດ້ຊີ້ແຈງລາຍລະອຽດເນາະ. ມີ FC ຫັ້ນແຫຼະເນາະ ຜູ້ໃຫຍ່ໃຈດີຫັ້ນແຫຼະ ໂອນເງິນມາໃຫ້ນ້ອງໂຊກ ແລະເຮົາກະຊື້ຂອງກິນໃຫ້ນ້ອງເນາະ ແລະກະມອບເງິນສົດໃຫ້ນ້ອງ ແຕ່ວ່າເຮົາກະບໍ່ໄດ້ແຈ້ງໃຫ້ລະອຽດໃຫ້ FC ໄດ້ຮັບຟັງນະເນາະ. FC ບາງຄົນກະອາດຈະບໍ່ເຂົ້າໃຈເນາະ ແຕ່ FC ທີ່ຝາກເງິນມາໃຫ້ເຂົາກະເຂົ້າໃຈຫັ້ນນະ. ກະຄືເງິນຫາ ຈຳນວນ 5,000 ບາດນີ້ ເງິນຈຳນວນ 5,000 ບາດເນາະ ທີ່ອ້າຍລາວຝາກມາໃຫ້ນະ ແລະກະເອົາໃຫ້ເຮົາຫັ້ນ 2,000 ເນາະ ແລະໃຫ້ນ້ອງໂຊກຫັ້ນ 3,000 ເນາະ. ກະຄືເຮົານະບໍ່ມີແບບວ່າບັນຊີສ່ວນຕົວເນາະ ຕ້ອງອາໄສບັນຊີເຂົານະ ຕ້ອງອາໄສອັນບັນຊີເຂົາມາຕະຫຼອດເນາະ. ທຸກຄັ້ງທີ່ວ່າມີ FC ຝາກເງິນມາໃຫ້ນ້ອງໆເນາະ ກໍຕ້ອງອາໄສບັນຊີເຂົານະ. 1,000 ກະ 1,000 ບາດກະໄດ້ແຕ່ 650,000 ກີບ ນີ້ ໄດ້ຊ່ຳນີ້ທຸກຄົນເອີຍ. ກະບໍ່ຮູ້ວ່າເຂົາຫັກເທົ່າໃດເນາະ ບາງບ່ອນຫັ້ນໄດ້ເທົ່າໃດເນາະ ແຕ່ບາງຮ້ານຫັ້ນນະເນາະ ແຕ່ວ່າເຮົາໄດ້ແຕ່ເທົ່ານັ້ນແຫຼະທຸກຄົນ 1,000 ໄດ້ແຕ່ 650,000 ກີບເນາະ. ກະຄືອັນມີຄອມເມັນໜຶ່ງເນາະ ທີ່ມາເມັ້ນວ່າ ເອົາ ຄືໄດ້ຊ່ຳນີ້ ສາວມອມ ບໍ່ແມ່ນເຈົ້າໂກງເງິນນ້ອງໄປເຄິ່ງໜຶ່ງບໍ່ເນາະ? ກະຂ້ອຍບໍ່ຄິດວ່າຢາກໂກງຫັ້ນນະເນາະ. ກະຄື 5,000 ບາດເນາະ FC ຝາກມາໃຫ້ນະ ແລະເຂົາໂອນມາເປັນເງິນກີບນີ້ ບັນຊີຂ້ອຍນະ ປະມານ 3,250,000 ກີບເນາະ ລວມທັງໝົດຫັ້ນແຫຼະເນາະ ລວມທັງໝົດກໍປະມານ 3,250,000 ກີບເນາະ. ແລະ FC ບອກວ່າໃຫ້ເຮົາຫັ້ນ 2,000 ເນາະ ອ້າຍເພິ່ນວ່າໃຫ້ເຮົາ 2,000 ເນາະ ກະເປັນເງິນລາວກະປະມານ 1,300,000 ກີບເນາະ ແລະກະເຫຼືອນຳນ້ອງປະມານ 1,950,000 ກີບ. ເຮົາກະແບບເງິນທີ່ FC າໃຫ້ເຮົາ 2,000 ບາດຫັ້ນເນາະ ເຮົາກໍຈະຫັກອອກເປັນສ່ວນໜຶ່ງ ເຮົາກໍຈະບໍ່ໃຊ້ຈ່າຍເນາະ. ສ່ວນທີ່ເງິນທີ່ອ້າຍເພິ່ນຝາກໃຫ້ນ້ອງ 3,000 ຈຶ່ງຊື້ເຄື່ອງຂອງໃຫ້ນ້ອງນະ ວ່າເບິດເທົ່າໃດເທົ່າໃດເນາະ. ໄກ່ 150,000 ປາແຫ້ງສອງຖົງ 100,000 ແລະກະບັດອີກ 50,000 ກີບ ເບິດເທົ່າໃດແຫຼະເນາະ. ກະຢາກຊື້ແບບຊື້ຫຼາຍຫັ້ນແຫຼະໃຫ້ນ້ອງເນາະ ແຕ່ເຮົາກໍບໍ່ຮູ້ວ່າຊິຊື້ອີ່ຫຍັງຫັ້ນນະທຸກຄົນ ເພາະວ່າເຮືອນຂອງນ້ອງນະບໍ່ມີຕູ້ເຢັນເນາະ ນ້ອງສົງເນາະ ກໍເລີຍຊື້ປາແຫ້ງເນາະ ຢາກກິນຍາມໃດກໍໄດ້ປາແຫ້ງນະ ແຕ່ວ່າໄກ່ຫັ້ນຊື້ແລ້ວກໍເຮັດກິນເດ້ເນາະ ນ້ອງສົງ ແລ້ວກໍຍັງເຫຼືອເທົ່ານັ້ນເນາະ. ແລ້ວເວົ້າເຮົາວ່າເຮົາໂກງນ້ອງ ເຮົາໂກງຈັ່ງໃດ? ນ້ຳມັນລົດເຮົາໃສ່ເອງເນາະ ເຮົາບໍ່ໄດ້ຫັກເງິນຈາກອ້າຍເພິ່ນໃຫ້ນ້ອງເນາະ ເຮົາໃສ່ເອງ ເຮົາບໍ່ໄດ້ຫັກ. ກະບາງເທື່ອກະມັນມີ FC ຝາກເງິນມາໃຫ້ເນາະ ຖ້າເຮົາມີເງິນສົດ ເຮົາບໍ່ໄດ້ຊື້ເຄື່ອງຊື້ຂອງໃຫ້ນ້ອງໆນະ ເຮົາກະຈະໃຫ້ເງິນສົດເຮົາເນາະ ແລະມື້ໃດເຮົາອອກໄປບ້ານດົງ ເຮົາກະຈະຖອນອອກເນາະ. ກະຄືແບບເຮົາບໍ່ມີບັນຊີເປັນຂອງຕົວເອງເນາະ ບັນຊີໄທມັນບໍ່ມີທຸກຄົນເລີຍ ມີແຕ່ເປີດບັນຊີລາວເນາະ ແລ້ວກະບັນຊີໂດລາ. ກະຕອນຢູ່ ຖ້າວ່າເຮົາຊິໄປຖອນເງິນຢູ່ຊາຍແດນນະ ເວລາເຂົາເຈົ້າໂອນມາເນາະ FC ໂອນມານະ ຖ້າເຮົາຊິໄປຖອນເງິນຢູ່ຊາຍແດນ ມັນໄກທຸກຄົນ ເຮົາບໍ່ໄດ້ຫັກພາສີເນາະ ເຮົາກົດເອົາໃນທະນາຄານນະ ມັນບໍ່ຫັກພາສີ ແຕ່ວ່າເຮົາຖອນໃນຕະຫຼາດເຂົານະ ເຂົາຮັບຖອນເງິນນະ ມັນຫັກ ອີງຕາມເງິນເນາະ ຖ້າເງິນຫຼາຍເຂົາກໍຫັກຫຼາຍ ຖ້າເງິນໜ້ອຍເຂົາກໍຫັກໜ້ອຍເນາະ. ກະຄື FC ທີ່ຝາກເງິນມາໃຫ້ເນາະ ອ້າຍເພິ່ນກໍບອກວ່າ ສາວມອມ ເຈົ້າໄດ້ເທົ່າໃດກໍໄດ້ເນາະ ອ້າຍເພິ່ນວ່ານະ ບໍ່ຕ້ອງສົ່ງກໍໄດ້ ແບບວ່າເຂົາໂອນເງິນມາໃຫ້ເນາະ ເຂົາແລກແບບ ແລກເປັນເງິນກີບນະ ແລະເຂົາກໍຈະມີຮູບເນາະ ມີຮູບສົ່ງໃຫ້ເຮົານະ ຈຳນວນເງິນເທົ່ານັ້ນເທົ່ານີ້ນະເນາະ. ແລະອ້າຍເພິ່ນ ສາວມອມ ເຈົ້າບໍ່ຕ້ອງສົ່ງມາໃຫ້ອ້າຍເບິ່ງກໍໄດ້ເດີ ອ້າຍຫັ້ນເຊື່ອໃຈເຈົ້າວ່າ ເຮົາກໍເລີຍບໍ່ໃຫ້ເບິ່ງ. ທີ່ແທ້ຈິງກະ ອ້າຍເພິ່ນກະບໍ່ໄດ້ວ່າໃຫ້ເຈົ້າຖ່າຍຄລິບຖ່າຍຫຍັງເດີ ຊື້ຂອງເທົ່ານັ້ນເທົ່ານີ້ນະ ບໍ່ໄດ້ເວົ້າເນາະ ແຕ່ເຮົາ ເຮົາກໍບໍ່ໄດ້ເຮັດຄລິບເນາະ ເພາະວ່າມັນແບບຊື້ເຄື່ອງຊື້ຂອງນະມັນຍາກເນາະ ເວລາຖ່າຍຄລິບນະ ໜຶ່ງມາກະມັນຍາກແດ່ ຄືເຮົານະ ບາງເທື່ອກະແບັດໄມກັນສັ່ນເຮົາເບິດເນາະ ກໍເລີຍບໍ່ໄດ້ຖ່າຍ ແລະເຮົາກໍບໍ່ໄດ້ຖ່າຍ ກໍເລີຍມາມອບໃຫ້ນ້ອງ ແລ້ວກໍມີແຕ່ແຈ້ງນ້ອງວ່າເທົ່ານັ້ນເທົ່ານີ້ນະເນາະ ແຈ້ງແບບເປັນອັນສ່ວນຕົວຫັ້ນແຫຼະເນາະ. ທີ່ຈິງກໍບໍ່ໄດ້ຖ່າຍຄລິບກໍໄດ້ເນາະ ແຕ່ວ່າເຮົາກໍຢາກໄດ້ອັນຄລິບແດ່ຫັ້ນແຫຼະເນາະ ກໍເລີຍມາຖ່າຍຄລິບຫັ້ນນະ. ແລ້ວກໍມີ FC ບອກວ່າ ຖ້າເຈົ້າໂກງວ່າ ບໍ່ມີໃຜທີ່ຢາກສົ່ງເງິນມາໃຫ້ເຈົ້າດອກວ່າ ກໍບໍ່ເປັນຫຍັງເນາະ ອັນນີ້ນະ ບໍ່ເປັນຫຍັງນະ. FC ທ່ານໃດທີ່ວ່າເຊື່ອໃຈເຮົາເນາະ ໄວ້ວາງໃຈເຮົາ ກະຢາກໂອນໃຫ້ນ້ອງໆ ກະໂອນໄດ້. ຖ້າ FC ໃດທີ່ວ່າຢ້ານເຮົາໂກງຫັ້ນນະ ກະບໍ່ຕ້ອງໂອນເນາະນ້ອງສົງ. ວ້າ ທຸກຄົນຄິດ ເຮົາກະແບບ ມັນບໍ່ແມ່ນແບບເງິນ 200 ລ້ານ 300 ລ້ານເນາະ ທີ່ຈະໄປໂກງຫັ້ນນະ ໂກງແລ້ວກະລວຍເລີຍຫັ້ນນະທຸກຄົນເນາະ. ເງິນຊ່ຳ 2-3 ແສນກີບເຮົານະ ຊິໂກງເຮັດຫຍັງທຸກຄົນ. ກໍຄື FC ຝາກມາໃຫ້ຫັ້ນແຫຼະເນາະ ໃຫ້ນ້ອງໂຊກ 3,000 ໃຫ້ເຮົາ 2,000 ມັນກະບຸນແລ້ວເນາະ. FC ກະເອັນດູສົງສານເຮົາຫັ້ນແຫຼະເນາະ ເຮົາບໍ່ເຄີຍແບບຢາກໂກງຫັ້ນນະເນາະ. ກະມັນບໍ່ ແ ຕ່ວ່າມີ FC ຄົນໜຶ່ງເນາະ ທີ່ໂອນເງິນມາໃຫ້ເຮົານະ ໂອນໃຫ້ຜູ້ສາວເຂົານະເນາະ. ເຂົາຄຸຍກັນເນາະ ຄຸຍກັນໃນໂທລະສັບນີ້ແຫຼະ. ອ້າຍເພິ່ນກໍໄປເຮັດວຽກຢູ່ຕ່າງປະເທດຫັ້ນນະເນາະ. ຜູ້ສາວເຂົາກໍ ເຮົາກໍຮູ້ຈັກຢູ່ເນາະ. ອ້າຍເພິ່ນກໍແບບຕິດຕາມເຮົາ ເບິ່ງເຮົາມາຕະຫຼອດຫັ້ນນະ ແລ້ວກໍຢາກໂອນເງິນໄປໃຫ້ຜູ້ສາວເຂົານະ. 600 ຫຼຽນເນາະ 600 ຫຼຽນຕອນນັ້ນນະ ປະມານເງິນ ແຕ່ວ່າບໍ່ໄດ້ຜ່ານທາງບັນຊີເນາະ ໄປທະນາຄານເນາະ ໄປກົດໃນທະນາຄານ ມັນມີອັນແປດໂຕນະ ລະຫັດແປດໂຕນະເນາະ. ເຮົາກະໄປກົດໃນທະນາຄານນະ 600 ຫຼຽນນະ ແລກເປັນເງິນກີບນະ 13 ລ້ານເນາະ 13 ລ້ານປະມານນັ້ນແຫຼະ ເຮົາກໍລືມແລ້ວເນາະ ເພິ່ນຝາກມາໃຫ້ນະ. ແລ້ວກະມັນມີອີກ FC ທາງໄທເນາະ ທີ່ໂອນເງິນມາໃຫ້ນ້ອງໆເນາະ ຕອນນັ້ນນະ. ມັນກະມີຫຼາຍຄົນຫັ້ນແຫຼະ ຢູ່ໃນໝູ່ບ້ານ ບ້ານລະເດືອງນອກນີ້ແຫຼະ ກະບ້ານເຮົາເນາະ ກະປະມານ ລວມທັງເບິດເງິນນະ 7,500 ບາດ ທີ່ໂອນມາໃຫ້ເຮົານະ ແລ້ວເຮົາກໍແລກເປັນເງິນລາວເນາະ ແລ້ວກໍແບ່ງໃຫ້ນ້ອງໆເນາະ. FC ກໍບອກວ່າ ສາວມອມ ຝາກເງິນມາໃຫ້ນ້ອງໆແດ່ເດີ ຄົນລະ 500 500 ນະເນາະ. ເຮົາກໍໃຫ້ 500 500 ຫັ້ນແຫຼະເນາະ ເຮົາບໍ່ຄິດວ່າຊິຢາກໂກງຫັ້ນນະເນາະ. ເງິນສ່ຳເລັກໆນ້ອຍໆ ເຮົາບໍ່ຄິດທີ່ຢາກໂກງເລີຍນະ. ຄືເງິນຕອນນັ້ນນະ ອ້າຍເພິ່ນນະ ທີ່ຝາກເງິນມາໃຫ້ນະ 600 ຫຼຽນຫັ້ນນະເນາະ. ຖ້າວ່າເຮົາໂກງ ເຮົາລວຍແລ້ວທຸກຄົນ ເຂົາຊິເຮັດຫຍັງເຮົາໄດ້ເນາະ. ເຮົາໜ້າຈະຊື້ລົດຊື້ຍົນໄດ້ແລ້ວ ແຕ່ວ່າເຮົາບໍ່ຢາກໂກງ ມັນບໍ່ຈະເລີນເນາະ. ອັນນີ້ ໃຜທີ່ວ່າຢາກໃຫ້ກໍຂອບຄຸນເນາະ ຂອບໃຈຫັ້ນແຫຼະເນາະ ບໍ່ຄິດຢາກໂກງ. ກະຄືຕອນນັ້ນ ເງິນທີ່ອ້າຍລາວຝາກມາ 600 ຫຼຽນນະ ອ້າຍເພິ່ນ ສາວມອມ ເຈົ້າບໍ່ຕ້ອງຖ່າຍຄລິບນ້ອງເດີວ່າ ຢ້ານອັນ FC ເຈົ້າເຫັນເນາະ ຄົນບ້ານໃກ້ຄຽງນີ້ແຫຼະເນາະ ຫຼືວ່າຄົນໃນໝູ່ບ້ານ ຖ້າເຂົາເຫັນຄລິບນັ້ນແຫຼະ ເຂົາຢ້ານໂຈນປຸ້ນຜູ້ສາວເຂົາຫັ້ນແຫຼະເນາະ. ແລະເຮົາກໍບໍ່ໄດ້ຖ່າຍຄລິບເນາະ ມີແຕ່ມອບເງິນໃຫ້ເຂົາ ແລ້ວກະຖ່າຍຮູບ ແລ້ວກໍສົ່ງໃຫ້ອ້າຍເພິ່ນຫັ້ນແຫຼະເນາະ. ກໍເຂົາເຊື່ອໃຈເຮົາເນາະ ຄົນທີ່ເຊື່ອໃຈເຮົາ ເຂົາກໍບໍ່ຄິດຫຍັງ ຄົນທີ່ບໍ່ເຊື່ອໃຈນີ້ແຫຼະຄິດ ຄົນນີ້ກໍບໍ່ຕິເນາະ ເພາະວ່າເຮົາກໍແບບຊີ້ແຈງກໍບໍ່ລະອຽດເນາະ ບໍ່ລະອຽດຫັ້ນນະທຸກຄົນ ແລະກໍບໍ່ໄດ້ຖ່າຍຄລິບຕອນຊື້ອາຫານໃຫ້ນ້ອງຫັ້ນນະເນາະ. ອັນນີ້ກະເຮົາຜິດເອງຫັ້ນແຫຼະທຸກຄົນເອີຍ FC ບໍ່ຜິດດອກ ເຮົາຜິດເອງເນາະ ທີ່ວ່າແບບບໍ່ຊີ້ແຈງໃຫ້ລາຍລະອຽດຫັ້ນນະເນາະ. ອັນນີ້ເຮົາກະຜິດເອງຫັ້ນແຫຼະ. ເຮົາເຫັນອັນນັ້ນ ເຮົາກະຄິດໜັກຢູ່ທຸກຄົນ. ບ້ານເຮົານະໄຟກະດັບທຸກຄົນເອີຍ ບໍ່ມີຮອດບ່ອນຊິສາກໂທລະສັບເນາະ ດັບແຕ່ມື້ວານມື້ຊືນນີ້ແຫຼະ ດັບ ຄືນກະດັບ ກາງເວັນກະດັບ. ແຕ່ວ່າຕອນນີ້ກະເລີ່ມຝົນຊິຕົກແລ້ວທຸກຄົນ ເລີ່ມຝົນຊິຕົກແລ້ວເນາະ. ດີໃຈທຸກຄົນເອີຍທີ່ຝົນຕົກນະ. ກະຍັງບໍ່ ເຮົາລືມຖາມນ້ອງສົງ ນ້ອງສົງ ເຈົ້າກິນເຂົ້າກັບຫຍັງ? ຍັງບໍ່ໄດ້ກິນ ຍັງບໍ່ໄດ້ກິນເນາະ. ມື້ນັ້ນທີ່ພໍ່ເຈົ້າກັບແມ່ເຈົ້າໄປໃສ່ມອງໄດ້ຫວາ? ບໍ່ໄດ້. ບໍ່ໄດ້. ເງິນທີ່ມອບໃຫ້ເຈົ້າ ເຈົ້າໃຫ້ໃຜ? ໃຫ້ຂ້ອຍ. ໃຫ້ເຈົ້າຫວາ? ບໍ່ໄດ້ໃຫ້ແມ່ເຈົ້າຫວາ? ບໍ່. ເອົາໄວ້ຊື້ອັນ ຖົງເສື້ອເນາະ. ກະມີແຕ່ສ່ຳນັ້ນແຫຼະທຸກຄົນເອີຍເນາະ. ກະມີແຕ່ຊິແຈ້ງ ກະມີແຕ່ສ່ຳນັ້ນເນາະ. ກະຢາກຂໍໂທດ FC ຫັ້ນແຫຼະເນາະ ທີ່ແບບວ່າ ເວລາມອບເງິນມອບຫຍັງກະບໍ່ໄດ້ຊິແຈ້ງລາຍລະອຽດເນາະ ກະເຮັດໃຫ້ FC ຄິດຫຼາຍເນາະ. ກະມີແຕ່ເວົ້າ ກະຄືທີ່ເຫັນນັ້ນແຫຼະເນາະ. ບັນຊີຫາບາງບ່ອນກະມັນໄດ້ຫຼາຍເນາະ ໄດ້ຫຼາຍກະບໍ່ຫຼາຍປານໃດທຸກຄົນ. ບາງບ່ອນກະ 1,000 ບາດກະປະມານ 670,000 ເນາະ. ບາງຮ້ານກະ 1,000 ບາດກະໄດ້ແຕ່ 650,000 ເນາະ. ມີແຕ່ໃຫ້ FC ລົບເອົາເອງເນາະ. ນີ້ ອ້າຍເພິ່ນຝາກເງິນມາ 5,000 ບາດເນາະ ແລະກະເຈົ້າຂອງບັນຊີໂອນມາໃຫ້ເຮົາ ແລກເປັນເງິນກີບນະ ໄດ້ເທົ່ານີ້ເນາະ. ແລະກະ FC ຫັ້ນໃຫ້ເຮົາ 2,000 ເນາະ ແລະໃຫ້ນ້ອງໂຊກ 3,000 ແລະເຮົາກະ 1,300,000 ຄືເຮົາຫັກເນາະ ເພາະວ່າ 2,000 ບາດເດ້ເນາະ ເຮົາຫັກ 1,300,000 ສ່ວນທີ່ເຫຼືອຄືໃຫ້ນ້ອງ ຊື້ຂອງກິນມາໃຫ້ນ້ອງເນາະ ຍັງເຫຼືອ 3,000 ບາດ. ຈຳນວນເງິນກະ 3,000 ບາດກະ 100,000 ບໍ່ແມ່ນ 1,950,000 ກີບເນາະ. ແລະກະຊື້ໄກ່ໃຫ້ນ້ອງມາໂຕໜຶ່ງ 150,000 ແລະກະຊື້ປາແຫ້ງໃຫ້ນ້ອງສອງຖົງ 100,000 ຖົງໜຶ່ງ 50,000 ເນາະ. ແລະກະຊື້ບັດໂທລະສັບໃຫ້ນ້ອງອີກ 50,000 ໃຫ້ FC ລົບເອົາເອງເນາະ. ອັນນີ້ນະ ເຮົາກະ ມັນແບບວ່າມັນອຸກໃຈຄືກັນທຸກຄົນເອີຍເນາະ. ເວລາເຮົາຖ່າຍຄລິບແລ້ວແບບມັນມີ FC ບອກວ່າເຮົາໂກງນ້ອງຫັ້ນນະ ເຮົາກະອຸກໃຈເນາະ ບໍ່ສະບາຍໃຈນະ ບໍ່ມ່ວນໃນໃຈເນາະທຸກຄົນ. ແລ້ວເຮົາກະຊິຖາມນ້ອງໂຊກກ່ອນ ບໍ່ໄດ້ໄປໄຮ່ເນາະ? ບໍ່. ຝົນຕົກ. ຝົນຕົກ. ຝົນຕົກກະບໍ່ໄດ້ໄປໄຮ່ເນາະ. ມາທຸກຄົນເນາະ ກະຊິປິດຄລິບເນາະ ກະຂໍຂອບຄຸນ FC ຫຼາຍໆເດີ ທີ່ສະໜັບສະໜູນໃຫ້ເນາະ ທີ່ໄວ້ວາງໃຈຫັ້ນແຫຼະເນາະ ທີ່ໃຫ້ກຳລັງໃຈມາຕະຫຼອດເນາະ. ກໍຂໍໃຫ້ FC ທຸກຄົນມີແຕ່ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ກໍປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ແລ້ວກໍຊິປິດຄລິບເມືອກ່ອນ ໄປກ່ອນເດີ ບາຍບາຍ ບາຍຈ້ານ້ອງໂຊກ.